ຈຸດແຂງ, ຈຸດເດັ່ນ, ຈຸດຂາຍ ຄືອາວຸດລັບໃນການສ້າງຄວາມສຳເລັດໃຫ້ທ່ານແບບຢັ້ງຢືນ. ເຮົາຕ້ອງຍອມຖິ້ມສິ່ງທີ່ດີເພື່ອສິ່ງທີ່ດີກວ່າ. ເຮົາຕ້ອງຍອມຖິ້ມຈຸດອ່ອນຂອງເຮົາ, ບໍ່ສົນໃຈຈຸດອ່ອນ ແລ້ວໄປພັດທະນາຈຸດແຂງ. ຖ້າຫາກວ່າທ່ານມັກສິ່ງໃດ, ມີຄວາມຊຳນານສິ່ງໃດ, ທ່ານຕ້ອງພັດທະນາສິ່ງນັ້ນໃຫ້ມັນໂດດເດັ່ນຂຶ້ນກວ່າເກົ່າ. ໝາຍຄວາມວ່າເຮົາຕ້ອງພັດທະນາ ແລະ ເພີ່ມພູນຈຸດແຂງ, ຈຸດເດັ່ນ, ຈຸດຂາຍ, ເຮັດໃຫ້ມັນເກັ່ງ, ເຮັດໃຫ້ເປັນທັອບ 5% ຂອງຄົນທົ່ວໂລກ ແລ້ວທ່ານຈະສຳເລັດໃນຊີວິດນັ້ນເອງ. ຍົກຕົວຢ່າງ, ຖ້າຄູເຊັງມີຈຸດແຂງ, ຈຸດເດັ່ນ, ຈຸດຂາຍ ກໍຄືເກັ່ງໃນການຕັດຜົມໃຫ້ແກ່ຜູ້ຊາຍໄວອາຍຸໄວລຸ້ນຫາອາຍຸກາງຄົນ ຫຼືວ່າໄວຜູ້ເຖົ້າຜູ້ສູງອາຍຸ. ແລ້ວຄູເຊັງມັກຮັກໃນການດື່ມເບຍ, ເພາະສະນັ້ນຄູເຊັງຈຶ່ງສ້າງຮ້ານຕັດຜົມທີ່ວ່າໃຫ້ຄົນລໍຖ້ານັ້ນໄດ້ມາດື່ມເບຍ, ເພາະວ່າຄູເຊັງມັກດື່ມເບຍ ແລະ ຄູເຊັງມີຈຸດແຂງກໍຄືການຕັດຜົມ. ການປະສົມປະສານກັນລະຫວ່າງການເອົາຄ່ານິຍົມສິ່ງທີ່ຕົວເອງຮັກ ກັບການເອົາຈຸດແຂງມາປະສົມປະສານເຮັດເປັນທຸລະກິດ ຫຼືວ່າເຮັດເປັນກິດຈະກຳ ກໍໄດ້ໃນສິ່ງທີ່ຕົວເອງເຮັດ, ໃນສິ່ງທີ່ຕົວເອງຮັກ ແລ້ວເຮົາກໍໄດ້ເງິນອີກ. ສຳຄັນກໍຄືເຮົາຕ້ອງພັດທະນາຈຸດແຂງຂອງເຮົາໃຫ້ເຕີບໃຫຍ່ໄປເລື້ອຍໆ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານຊອກຫາຈຸດແຂງຂອງຕົນເອງ ແລະ ພັດທະນາຈຸດແຂງໃຫ້ກ້າວໄປເຖິງຈຸດສູງສຸດຂອງຊີວິດ. ຂໍຂອບໃຈ.